ສະບາຍດີພໍ່ແມ່ນ້ອງ ເພື່ອນສະໜິດ ມິດສະຫາຍ ມິດໝໍແຄນ ແຟນໝໍລຳ. ດຽວນີ້ທີມງານຂອງລຽບຮ້ອຍ ຢູທູບເບີຄົນດັງຜູ້ໜຶ່ງສຳລັບວຽງຈັນ ພີ່ນ້ອງ ສຳລັບທົ່ວໂລກນັ້ນລະ ຄືນ້ອງຊາຍຂ້ອຍແຫຼະເປັນຜູ້ຖ່າຍທຳ. ຕອນຂະນະນີ້ກະເດີນທາງມາຮອດຕະຫຼາດລາວ ຢູ່ໃສຂ້ອຍກໍບໍ່ຮູ້ ເພາະວ່າຂ້ອຍເປັນແຄ່ແຂກຮັບເຊີນ ຕິດຕາມນ້ອງມາ ນ້ອງພາໄປໃສຂ້ອຍໄປ. ຕະຫຼາດລາວເພິ່ນຮູ້ຈັກເບິດທີບດອກ. ຕະຫຼາດລາວ ຕະຫຼາດລາວພີ່ນ້ອງ. ຕະຫຼາດລາວ ໄປຖາມວ່າຕະຫຼາດຫຍັງ ລາວວ່າຕະຫຼາດລາວນີ້ນີ້ ນະ ຕະຫຼາດລາວແທ້ໆ. ຕອນນີ້ກຳລັງຊິໄປຊື້ອາຫານ ຊື້ປາ ຊື້ທຸກສິ່ງທຸກຢ່າງ ຊື້ຜັກຊື້ຫຍ້າ ຊິໄປເຮັດສັງສັນກັນຢູ່ບ້ານສ່ຽວ ສ່ຽວບໍ່ ມາຈາກໂຣດໄອແລນ ເພິ່ນມາຕັ້ງບ້ານ ສ້າງຄອບຄົວຢູ່ພີ້ພີ່ນ້ອງ. ຊັອບປິງ ແລ້ວກໍຊິອອກໄປນອກ ໄປແຖວປາກງື່ມພຸ້ນແຫຼະ ໄປສັງສັນກັບໝູ່ຄູ່ພຸ້ນລະ. ເພິ່ນປູກເຮືອນໃໝ່ ເພິ່ນຢາກໃຫ້ໄປເບິ່ງ ໄປຢ້ຽມຢາມຖາມຂ່າວວ່າຢູ່ຈັ່ງໃດ ກິນຈັ່ງໃດ ຢູ່ປາກງື່ມ ບ້ານໄຮ່ປາກງື່ມ ແຖວນາຊອນ ນາທານ ບ້ານ ໄຮ່ປາກງື່ມ ເພາະວ່າເພິ່ນວ່າເປັນຢູ່ແບບທຳມະຊາດ ທຳມະຊາດ. ຫຼັງບ້ານກໍມີໜອງປາ ແລ້ວກໍຕອນນີ້ເຮົາຊິໄປຊື້ຂອງກິນໄປເນາະ ຕົ້ນ ສະເມັກ ແລ້ວກໍຜັກກະໂດນ ຈັ່ງຕິດຕາມ ຕອນນີ້ຊິກຳລັງຊື້ອາຫານ ຊິໄປຊື້ອາຫານ ໄປເຮັດຢູ່ກິນຢູ່ພຸ້ນພີ່ນ້ອງ. ເອົາ ຕິດຕາມ ຕິດຕາມ ຕິດຕາມເອົາ. ສອງ ຜູ້ໜຶ່ງມາຈາກວໍຊິງຕັນ ຜູ້ໜຶ່ງຈາກພອດແລນ ໂອເຣກອນ. ແມ່ນຫວາ ຊື້ນີ້ນະຕະຫຼາດລາວ. ໂອ້ ຕະຫຼາດ ຕອນນີ້ຂອງໝາກໄມ້ຫຼາຍເດີ ຕອນນີ້ເດີ. ມີແຕ່ ໄມ້ມີຫຼາຍເດີ ຫອມຂະໜາດພີ່ນ້ອງ. ໝອນທອງນັ້ນນີ້ນະ. ໃຜຊິພາ ເປັນແນວແຊບໆ. ໂອ້ ຕະຫຼາດລາວນີ້ເຄື່ອງຫຼາຍເດີ. ເຮົາກໍບໍ່ຄ່ອຍໄດ້ມາຖ່າຍຄລິບຕະຫຼາດລາວ ກໍເປັນຄັ້ງແລກ. ກໍເຄີຍມາຢູ່ກັບເມຍ ແລ້ວກໍມາຊື້ຂອງກິນແລ້ວກໍກັບ. ກໍງຶດຢູ່ວ່າເປັນຫຍັງຊື່ຕະຫຼາດລາວ ຢູ່ລາວແທ້ໆ ຢູ່ວຽງຈັນ ຢູ່ລາວແທ້ໆ ຕະຫຼາດລາວ. ດູ ເຂົ້າກໍມີຫຼາຍແບບ ລຽບຮ້ອຍ ລຽບຮ້ອຍ ຊ່ອງລຽບຮ້ອຍ. ພຸ້ນເຂົ້າໜຽວໄກ່ນ້ອຍພີ່ນ້ອງ ເຂົ້າໜຽວໄກ່ນ້ອຍຊຽງຂວາງ ເມັດສັ້ນໆນີ້ ແຊບໆ ຫອມໆນີ້. ກິໂລລະເທົ່າໃດ? ໄປຊື້ອັນນັ້ນກ່ອນ. ຊື້ຜັກຂີ້ຫຍ້າ ເຈົ້າເປັນຄົນຖືເດີ. ເຂົ້າຫາງ ອັນນີ້ເຂົ້າຫາງເນາະ. ໂອ້ ເຂົ້າເມົາກໍມີ ໃນເຂົ້າເມົາມີເສີຍ ພີ່ນ້ອງ ພີ່ນ້ອງ ຕິດຕາມ. ສົດໆ ຮ້ອນໆ ເລີຍ. ຄິດຮອດບ້ານບໍ່? ປາທີ່ມັນ ປາບໍ່ ມາພີ້. ຂອງກິນມື້ນີ້ຫຼາຍຂະໜາດເດີ. ບໍ່ຄິດວ່າຕະຫຼາດລາວນີ້ຂອງຫຼາຍກວ່າໝູ່. ຄິດວ່າຕະຫຼາດນີ້ກໍໃຫຍ່ ຂອງກິນຫຼາຍ ມີຮອດໝາກ ລຽບໆ ສົງໄສນີ້ແມ່ນໝາກ ເອົາຜັກນິນ ນີ້ສົງໄສໝາກອັນນັ້ນ ໝາກໝັ້ນ ໝາກຂາຍບໍ່? ໜໍ່ໄມ້ ມີແຕ່ປາເພຍ ປາບຶກ. ປາເພຍ ປາບຶກ. ໂອ້ 3 ໂລໜຶ່ງ. ນີ້ ໂອ້ ອັນນີ້ແມ່ນມັນຂາຍໄຂ່ ຂາຍໄຂ່ ຂາຍໄຂ່. ອັນນີ້ແມ່ນເຂົາ ແມງດາ ແມງດາ ໄຂ່ນົກກະຈອກເທດອີ່ຫຼີຫວາ? ໂອ້ ອ້າຍເພັດ ໃຫ້ມາຖາມດູ ໜ່ວຍເທົ່າໃດ? ໜ່ວຍ 350,000 ໜ່ວຍ 350,000 ໜ່ວຍ 350,000 ໄຂ່ນົກກະຈອກເທດ. ແລ້ວຄັນ ນຶກວ່າໝາກສົ້ມໂອເນາະ. ເຮົາເອົາໄປເຮັດກິນນີ້ ເອົາໄປເຮັດແນວໃດ? ເຮັດຂົ້ວ ເຮັດຕົ້ມໄດ້ຫວາ? ຂົ້ວ ຕົ້ມ ທອດ ໄຂ່ເປັດໄຂ່ໄກ່ເຮົາ. ໂອ້ ແຕ່ວ່າຄັນເຮົາໄປຕົ້ມນີ້ ມັນຈະດົນ ເຮົາຈະໃຊ້ເວລາດົນ ໃຊ້ເວລາເນາະ. ຊົ່ວໂມງໜຶ່ງພໍດີສຸກ. ໂອ້ ຕົ້ມເປັນຊົ່ວໂມງກໍສຸກເປັດ. ອໍ ພີ່ນ້ອງ ມັນເປັນກິໂລປາຍ ກິໂລປາຍ 350,000 ໜ່ວຍໜຶ່ງ. ແຕ່ວ່າເຮົາຊິໄປກິນແນວໃດ ເຮັດແນວໃດລະ? ມືໃໝ່ເນາະ. ເອົາມືໃໝ່ຊະເນາະ ມືໃໝ່ຊະເນາະ. ເອົາມືໃໝ່ຊະ ໄປຫາຂໍ້ມູນກ່ອນວ່າຊິເຮັດແນວໃດກິນ ວ່າເຂົາມີຂາຍຢູ່. ໂອ້ ເຮົາແມງດາບັກຫຼາຍໆ ຂອງແທ້ ມີແຈ່ວ ບໍ່ຄ່ອຍເຫັນເດ້ແມງດາ. ແມງດາຂາຍເປັນໂຕວະບໍ່? ບໍ່ ນ້າສາວ ຂາຍເປັນໂຕວະ? ຂາຍເປັນໂຕວະແມງດານີ້? ໂຕໜຶ່ງເທົ່າໃດ? ໂຕ 20,000 ກີບ. ຢາກໄດ້ ເຮົາ ມື້ໜ້າຊິມາຊື້ເອົາ ເພາະເຮົາບໍ່ມີເຄື່ອງໃສ່ ເຮົາຊິ ເຮົາໄປເຮັດແຈ່ວ. ໂອ້ ແມງດາ ໄຂ່ນົກກະຈອກເທດ ມາຂາຍຫຼາຍ ສ່ຳກັບໜ່ວຍບັກກ້ຽງເນາະ. ໝາກເລັ່ງຊື້ຮ້ານລາວນີ້ຫວາ? ອ້າວ ກໍກ່ຽວໄປງົວມານີ້ແຫຼະ. ເອົາເທົ່າໃດລະ? ເອົາໃສ່ຕຳ ເຮົາຊິຕຳບັກຖົ່ວຕິ. ໜ້າຈະພໍແລ້ວສ່ຳນັ້ນ. ເທົ່າໃດ? 10,000 10,000 ພໍແລ້ວ. ເອົາ ເອົາຫຼາຍໆ ທີ່ຕົນຜູ້ຖື ແມ່ນແຫຼະ ຜູ້ຖືເດ້ ອັນຕະລາຍເດ້. ພຸ້ນເດີ ຜູ້ຖື ໄປທາງຫຼັງເດີ ຖ່າຍເອົາເດີ ເດີ. ເອົາຫຼາຍກໍອີກ ໂອ້ ມື້ໜ້າເອົາລໍ້ມາພຸ້ນນະ ເອົາລໍ້ມາກໍເໝົາເບິດຮ້ານ. ມື້ໜ້າເອົາລໍ້ມາ. ຂອບໃຈເດີ ຂອບໃຈ. ມັດ 10,000 ເອົາໃຫ້ແດ່ຫ້າມັດ. ເອົາບັກຖົ່ວໄປຕຳເນາະ. ຫ້າມັດເດີ ຫ້າມັດ ຫ້າມັດ. ມັດ 10,000 ເທົ່າໃດ? ໄອ້ເພັດໜ້າ ຫ້າພັດມັນ. ໂອ້ ເອົາມັດໃຫຍ່ເນາະ. 20 ເອົາສາມມັດເດີ. ສາມມັດກໍພໍແລ້ວ. ສາມມັດພໍເດີພີ່ນ້ອງເດີ. 60,000 ໃບ 50 ກັບໃບ 10 ໃບໜຶ່ງ. ໃບ 50 ບໍ່ນີ້? ໃບ 50 ໃບ 10. ໃສ່ບໍ່ທັນເປັນເດີນີ້ເດີ. ນີ້ ນີ້ ດຽວນີ້ບອກ ໂອເຄ ບອກໃຫ້ໃສ່. ນີ້ ນີ້ ເອົາ ເປັນ ເພາະວ່າແຕ່ 60,000 ເພາະວ່າຖົ່ວສາມມັດ. ແຕກແຕ່ 300-400 ໄດ້ກະເປົາໜຶ່ງພຸ້ນເດີພີ່ນ້ອງ. ເຮົາມີຜູ້ຫິ້ວຢູ່ ເຮົາ ໂອເຄ ຫິ້ວໄປເດີ ນັກຫິ້ວ ຫິ້ວ. ຜັກອີ່ຕູມີບໍ່ລະ? ຜັກອີ່ຕູຕຳໃສ່ບັກ ຕຳໃສ່ບັກຖົ່ວ ຕຳໃສ່ບັກຖົ່ວກໍສຸດຍອດແລ້ວ ຜັກອີ່ຕູ. ຮະ? ມັດໜຶ່ງ 5,000 ເອົາສາມມັດເດີ. ເທົ່າໃດ ເທົ່າໃດ ຜັກອີ່ຕູນະ ລາຄາ? 15,000 ກີບ. ອັນນີ້ 20,000 ບໍ່? 20,000. 20,000 ເກີນແລ້ວ. ນ້ອງຊາຍຂ້ອຍຜູ້ໜຶ່ງເປັນຝ່າຍບໍລິຫານ ເປັນຜູ້ຖືເດີ. ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງ. ລາຍກະ ເຮົາຊິເອົາຫຍັງຕໍ່? ນີ້ ຜັກໝີ່ຊີຊອມ ຜັກບົວ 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 ຜັກບົວນຳ. ມັດໜຶ່ງ 10,000 ເອົາ 10,000. ຜັກ 10,000 ຫວາ? ເອົາຫ້າມັດ. 10,000 ບໍ່ ເອົາຫ້າມັດ ອັນນີ້ 5,000 ນີ້. ເອົາຫ້າມັດເດີ ຫ້າມັດ. ຫ້າມັດ. ຕົວນີ້ຄືມີຫອມປ້ອມພ້ອມ. ໂອ້ ເອົາຕົວນີ້ດີໄດ໋ນີ້ນະ. ຮະ? ບໍ່ມີຫອມປ້ອມ ເຮົາບໍ່ຕ້ອງໄດ້ຊື້ຫອມປ້ອມອີກ. ຊັ້ນນະ ເອົາ ອັນນີ້ຄືກັນຫວາ? ເອົາຫອມປ້ອມ. ເອົາຕົວນີ້ຊະ ເພາະເຮົາບໍ່ໄດ້ຊື້ຫອມປ້ອມອີກ. ເປັນ ຊື້ເທື່ອດຽວແລ້ວເລີຍ. ທີ່ດີ. ບໍ່ແມ່ນດອກພີ່ນ້ອງ ຢາກສົ່ງເສີມຮ້ານນີ້ ອຸດໜູນພໍ່ ແມ່ນໆໆ ແມ່ຄ້າກັນງາມເດ້ ແມ່ຄ້າງາມໃຈດີ. ວ່າງ່າຍ ໂອ້ ກໍສົມພໍເພິ່ນ ເອົ້າ ຍັງວ່າ ຈັ່ງໃດຊັ້ນນະ. ກໍເລືອກມາແຕ່ລະຮ້ານເນາະ. ເລືອກມາແຕ່ລະຮ້ານເບິ່ງເນາະ. ປາລ້ຽງເບິດຫັ້ນແຫຼະນີ້ ເຫັນບໍ່? ປາລ້ຽງໝົດແຫຼະ ປາລ້ຽງເນາະ. ຮະ? ປາລ້ຽງເບິດສຸຄົນນັ້ນແຫຼະເວີຍ. ເຄ ເອົາ ເອົາໃຫ້ເພິ່ນຂົ້ວໃຫ້ກໍໄດ້ຕົວະ ເພິ່ນຂົ້ວໃຫ້ກໍໄດ້ຫວາ? ຂົ້ວໃຫ້ໄດ້ບໍ່? ແມ່ນຊັ້ນບໍ? ຫຼືວ່າເພິ່ນຊິເອົາໄປຂົ້ວເອົາເອງ? ຂົ້ວແບບໃດ? ຄັນເຮົາຕ້ອງໄດ້ໄປເອົາກ່ອງໂຟມໄປໃສ່ນ້ຳກ້ອນໄປແລ້ວ ເພື່ອຊິຮ້ອນເຢັນເດ້. ບໍ່ ຄືວ່າເອົາແລ້ວເຮົາເຊາະເກັດຫຍັງພ້ອມນະ ປາດທ້ອງພ້ອມນະ ຫຼືວ່າຊິເອົາໄປປີ້ງເອົາຂີ້ມາ? ບໍ່ ເພິ່ນຊິເຮັດກ້ອຍແດ່ ແລ້ວກໍປີ້ງແດ່. ໃຫ້ເພິ່ນໄປເຮັດເອງ. ເອົາຈັ່ງຊີ້ ເອົານຳແມ່ຄ້ານີ້ແດ່ 3 ກິໂລ. ໂອ້ ເອົາແມ່ຄ້າ 3 ກິໂລ. ເອົານຳແມ່ຄ້ານີ້ 3 ກິໂລ ເພື່ອບໍ່ໃຫ້ເປັນການເສຍໃຈ. ແມ່ນ ຕ້ອງອັນນັ້ນ. ເພິ່ນຂາຍຕິດກັນ. ເພິ່ນຂາຍຕິດກັນ. ເຫັນບໍ່ ຄົນຊື້ໃຈດີເດີແມ່ຄ້າເດີ. ເອົາໄປຕົວນີ້ນ້ອງ. ບໍ່ຮູ້ວ່າຄົນນີ້ມາແຕ່ໃສເດີ ໃຈດີຂະໜາດ. ໂອ້ ຄົນໃຈດີ. ບໍ່ ສຸດເທົ່ານັ້ນແຫຼະ. ອ້າວ ປ້ອບ ຕົວບັກໃຫຍ່ ຫາໃຈດີສ່ຳນີ້ບໍ່ມີອີກແລ້ວ. ເຈົ້າມີກ່ອງໂຟມເຫຼືອບໍ່? ຊໍເກັດໃຫ້ໄດ້ບໍ່? ອູ້ ຮະ? ບໍ່ ຂໍໂຟມ. ໂອເຄ ປ້າ ເປຍໆເລີຍເນາະ. ບໍ່ ປາສົດໆເດ້ນີ້ ຫາກິນຍາກ. ຫາກິນຍາກເດ້ພີ່ນ້ອງນີ້. ຂອງແທ້ໆ ຂອງສົດໆ. ອັນນີ້ເຂົາວ່າປານິນສະ ອັນນັ້ນປານິນໜອງ. ຂ້ອຍກໍບໍ່ຮູ້ຕ່າງກັນເນາະ ໜອງກັບສະມັນຕ່າງກັນຈັ່ງໃດ. ເບິ່ງເອົາ ໃຫ້ແມ່ຄ້າອະທິບາຍເບິ່ງ ກໍຖາມແມ່ຄ້າເບິ່ງ ປານິນໜອງ ປານິນສະ ມັນແຕກຕ່າງກັນແນວໃດ? ແຊບທັງສອງ ເຂົາວ່າແຊບທັງສອງ ຂ້ອຍເລີຍເອົາທັງສອງ ເຫັນບໍ່? ບໍ່ໃຫ້ໃຜ ຜູ້ນີ້ຂາຍປານິນສະ ຜູ້ນີ້ຂາຍປານິນໜອງ. ລອງເບິ່ງວ່າຊິແຊບສ່ຳໃດປາ. ເອົາ ບໍ່ອອກຄົວ ເຂົາວ່າເອົາຂີ້ມັນໄວ້ກໍດີ ເພາະບໍ່ແມ່ນຊິໄປໝົກຂີ້ມັນບໍ່ລະ? ຊິເຮັດກ້ອຍອະ ໃຫ້ລາວເອົາຊີ້ນອອກໂລດ ເອົາໂລດ ແລ້ວກໍຈົ່ງ ບໍ່ໄດ້ໃສ່ເກ ອັນນັ້ນປີ້ງ ອັນນັ້ນກ້ອຍ ລາວຊີ້ນໃຫ້ຮຽບຮ້ອຍ. ນີ້ ມາເອົາອີກຈັກສອງສາມໂຕນຳແມ່ຄ້າຜູ້ນີ້ແດ່ ເພາະວ່າກໍບໍ່ຢາກເອົາ ແຕ່ວ່າເຫັນລາວນັ່ງຢູ່ ລາວແນມຕາຂຽວ ເອົາຈັກໂຕ ແນມຕາຂຽວ ເອົາ ແມ່ນ ເອົາຈັກສອງໂຕເດີນ້ອງເດີ ຈັກສອງໂຕ. ບໍ່ຂົ້ວກໍໄດ້ຕິເນາະ ເອົາໄປປີ້ງເລີຍ. ອັນນີ້ເອົາໄປເບິດໂຕເລີຍ ຊິປີ້ງເບິດໂຕ. ໂອ້ ຢ່າໃຈຮ້າຍກັນແມ່ ຂ້ອຍເອົາເຈົ້າມາກິນໄດ໋. ມັນຕ່າງກັນໃດ? ປາກະສັງ. ຮະ? ປາກະສັງ. ປາກະສັງ. ໂອ້ ປາກະສັງ. ໂອ້ ເຂົາເຈົ້າຮ້ອງປາກະສັງ. ປາກະສັງນີ້ ລາຄາດຽວກັນບໍ່? ປາໂຕບັກໃຫຍ່ເນາະ. ໂອເຄ ໃຫຍ່. ເອົາສອງໂຕເດີ. ເຮົາບໍ່ໃຫ້ເພິ່ນອັນໃສ່ຂີ້ຫຍັງຕິ? ບໍ່. ໂອເຄ ເອົາໄປເບິດໂຕໂລດ. ເອີ ເອົາໄປເບິດໂຕເລີຍເດີ. ເພິ່ນວ່າເກງໃຈ ບໍ່ອີ່ຕົນຄົນຜູ້ນີ້ນະ. ບໍ່ແມ່ນອີ່ຕົນຄົນ. ບໍ່ແມ່ນວ່າຊິໄດ້ໄປ ທາງທີ່ແທ້ກໍຈະໄດ້ແມ່ຄ້າເພິ່ນເລີຍໄປເນາະ. ໂອ້ ທາງແທ້ ແມ່ຄ້າບໍ່ໄດ້ແລ້ວ ເພາະມີເຈົ້າຂອງແລ້ວ. ແມ່ນ. ເວົ້າຫຍອກຊື່ເດີແມ່ຄ້າເດີ ຢ່າຄຽດເດີ. ຄັນບໍ່ຫຍອກກໍບໍ່ໄດ້ ມັກເວົ້າຫຍອກ. ເຈົ້າ ຂອບໃຈເດີແມ່ຄ້າຄົນງາມ. 110,000 ບໍ່? ອັນນີ້ຊິອອກຊ່ອງລຽບຮ້ອຍ Channel ເດີ. ເອີ ຊ່ອງລຽບຮ້ອຍ Channel ເດີ. ອັນນີ້ມາເປັນສະຕາໃຫ້ນ້ອງຊາຍຊິດອກ. ເພິ່ນເປັນສະຕາຢູ່ແລ້ວເພິ່ນນີ້ນະ. ເຈົ້າກໍກຳລັງເນາະ ຄົນລະ 150,000 ເດີ. ໃຈ ນັ້ນ ປາເລີ່ມຊັງກ່ອນແລ້ວນະ. ໂອ້ຍ ຕານີ້ມາໃກ້ຂ້ອຍ ບໍ່ເອົາເດີ. ຮະ ປາມັນຫຍອກຊື່ໆ. ປາຫຍອກວ່າ ຜູ້ສາວວ່າຫັ້ນ. ໂອ້ຍ ຄັນແມ່ຄ້າຫຍອກກໍໄຄແນ່ເນາະ. ເດີພີ່ນ້ອງເດີ ມາເດີ ຜູ້ໃດບໍ່ທັນມາ ມາເດີ ມາຢ້ຽມມາຢາມບ້ານເຮົາ ໂຄດມ່ວນພີ່ນ້ອງ. ອາກາດກໍໜາວ ໜາວ ຖືເສື້ອກັນໜາວມາແດ່ຍາມນີ້ ເອົາເສື້ອກັນໜາວໃຫຍ່ໆມາໃສ່ໂລດ. ຂອບໃຈເດີ ໃຫ້ນຳເພິ່ນເດີ ຂອບໃຈຫຼາຍ. ມັດໄຂ່ຫວາ? ເອີ ຮະ ມັດ 5,000 ຫວາ? ເອົາ ເຮົາເອົາຈັກມັດນີ້ ຫົວສີໄຄນີ້ ມັດດຽວ. ສອງມັດ ສອງມັດ. ໂອ້ຍ ມັດກໍເປັນຕາຮັກ. ແຕ່ວ່າຄືຫົວສີໄຄນີ້ ເອີ ງາມດີເນາະ. ໂອ້ ພີ່ນ້ອງເຫັນບໍ່ ຕະໂປະຕະແປະ ເຫັນບໍ່? ຫົວນ້ອຍໆ ເອົານອນ ກິນຫຍັງກໍກິນຂອງອ່ອນ ເຫັນບໍ່? ນ້ອງຈະເປັນຜູ້ຖື ຖືໄຫວບໍ່ນ້ອງຂ້ອຍນີ້? ຈັກໜ້ອຍຖືຊ່ອຍ. ເອົາ ອອກກຳລັງກາຍ. ເອີ ອອກກຳລັງກາຍ ບໍ່ອອກກຳລັງ. ມີຜັກອີ່ຫຍັງຢູ່ໃນບັດນີ້? ເອົາຫຍັງຕື່ມບັດນີ້? ໂອ້ ໂອ້ ເຮົາຕ້ອງໄດ້ ມີໝາກແຂ້ງຂົມບໍ່? ພັນປາຕ້ອງໄດ້ມີຫຍັງ? ຕ້ອງຜັກອັນໃດໜຶ່ງບໍ່? ຮະ? ເພິ່ນຊິໄປເຮັດພັນປາບໍ່ແມ່ນບໍ່? ບໍ່ ຊິເຮັດກ້ອຍປາ. ກ້ອຍຫວາ? ກ້ອຍກັບຕົ້ມ. ເອີ ກໍຈະປີ້ງປາກັບຕຳໝາກຖົ່ວ. ຕຳຖົ່ວ. ອ້າວ ໄດ້ຫຍັງແຫຼະ? ມະເຂືອ ມະເຂືອ. ໂອ້ ມະເຂືອ ມະເຂືອ ມະເຂືອ. ຮ້ານໃດ? ພີ້ ພີ້. ແຄ່ ເດີພີ່ນ້ອງເດີ ຊິເຮັດກ້ອຍປາໃຫ້ສ່ຽວບໍ່ກິນມື້ນີ້. ຊິພານ້ອງຊາຍໄປກິນຢູ່ພຸ້ນລະ ຊິເຮັດໃຫ້ເສຍຝີມື. ໂອ້ ຜັກກະໂດນບໍ່ນີ້? ເຫັນຜັກກະໂດນບໍ່ນີ້? ຜັກກະໂດນນ້ຳ ຜັກກະໂດນໂຄກ ໂດນໂຄກຫວາ? ຜັກກະໂດນມີທັງນ້ຳທັງໂຄກຫວາ? ແມ່ນ. ເອົາ ສອງມັດ. ໂອ້ ມີແຕ່ຜັກດີໆເດີພີ່ນ້ອງ. ໂອ້ ຜັກຫອມ ຜັກຫອມເດີ ຜັກຫອມ ຜັກຫອມເສີມມີບໍ່? ໂອ້ ຜັກອີ່ຕູ່ເບິ່ງມາມີ. ອັນນັ້ນຜັກຫຍັງນັ້ນນະ? ຜັກ ບ່ອນຜັກຕິ້ວຫວາ? ນີ້ຜັກຕິ້ວ ຢູ່ຫຼັງບ້ານນັ້ນ. ອ້າຍບອຍມີຫວາ? ມີ ມີ ມີຜັກສະເມັກຢູ່ພຸ້ນ. ຜັກກະໂດນບໍ່ມີເນາະ. ເທົ່າໃດ? ກະໂດນນີ້ຫາຍາກ. 50,000. 50,000 ກີບ. ຈ່າຍບໍ່ທັນເປັນເດ້ພີ່ນ້ອງ. ແມ່ນ ແມ່ນບໍ່ນີ້? ແມ່ນບໍ່? ແມ່ນລະບໍ່? ເອີ ເພິ່ນມາແຕ່ທາງໄກ ເພິ່ນຍັງບໍ່ຮູ້ວ່າໃຊ້ເງິນລາວແບບໃດ. ມາແຕ່ໂພນໂຮງພຸ້ນລະ. ເອີ ມາແຕ່ແຖວໂພນໂຮງພຸ້ນລະ. ເອີ ໂພນໂຮງມັນ ເປັນໃດນ້ອງ? ໃຊ້ເງິນໂພນໂຮງ ໄຫວບໍ່? ຄັນບໍ່ໄຫວເອົາໄປໄວ້ລົດກ່ອນຕິລະ. ໄຫວຢູ່ບໍ່? ເອົາໄປ. ເພິ່ນແຂງແຮງດອກພຸ້ນນີ້. ໄປພາກັນກິນກັບເຂົາ. ໂອ້ຍ ນ້ອງໆ ຂ້ອຍເບິ່ງ ເບິ່ງ ຊິໄປລົດກ່ອນບໍ່? ບັດນີ້ອ້າຍຊິຖືກ່ອນເດີບັດນີ້. ເອົາກຸນແຈບໍ່? ເບິ່ງ ເບິ່ງ ເອີ ຊິໄປເອົາ ໃຫ້ຄ່າມະເຂືອເພິ່ນກ່ອນ. ໄປ ມະເຂືອເທົ່າໃດນະ? ຈ່າຍຄ່າມະເຂືອ 35. ໂອ້ ເຈົ້ານີ້ຈ່າຍເງິນເປັນໄວເນາະ. ໂອ້ ບໍ່ຄືຄົນບາງຄົນ. ເຈົ້າຈ່າຍເງິນເປັນໄວ. ນັບເລກເດ້ ນັບເລກ. ຂອບໃຈເດີ. ມັນຜັກຫຍັງບາດນີ້? ໝາກພິກເຮົາມີບໍ່? ໂອ້ ໝາກພິກ ໝາກພິກ. ເອີ ເອົາໝາກພິກສົດແດ່. ພິກສົດ. ໂອ້ ຜັກອີ່ຕູ່ໂຄດງາມ. ເອີ ອີ່ຫຼີ. ແລ້ວກໍ ແລ້ວກໍອັນນ່າ ມີກໍ ຜັກອີເລີດກໍມີແລ້ວຢູ່ພຸ້ນ ຜັກອີເລີດມີແລ້ວ. ເອົາອີ່ຕູ່ໃຫ້ແດ່ອີກຈັກມັດ ມັນງາມໂພດອັນນີ້ ຢາກກິນກັບຕຳບັກຖົ່ວ. ເອີ ເພິ່ນມັກຊື້ຊ່ອຍຂຶ້ນໄດ໋ເພິ່ນນີ້ນະ. ຮະ? 5,000 5,000 ເອົາສອງມັດຊັ້ນນະ. ເອີ ໄດ້ຫຼາຍມັດ. ນີ້ ແມ່ນບຸນຫອມລາບບໍ່? ຮະ? ບໍ່ແມ່ນ. ຫອມລາບມີບໍ່? ນີ້ເດ້ ເອົາຫອມລາບພ້ອມ ແລ້ວກະມີຫຍັງ? ແລ້ວລຽບຮ້ອຍແລ້ວ ແຕ່ວ່າ 10,000 ບໍ່ຫັ້ນ? ເອົາຫອມລາບອີກ 10,000 ເດີ. ໂອ້ 10,000 ຫຼາຍ. ໂອ້ ບັກນາວ ບັກນາວ ບັກນາວ. ບັກນາວ. ໂອ້ຍ ເກືອບລືມບັກນາວໄປເຮັດກ້ອຍ. ດີລະ ດີລະ. ບັກນາວໜ່ວຍເທົ່າໃດລະ? ສາມໜ່ວຍ 10,000. ເອົາເກົ້າໜ່ວຍເດີ ເປັນ 30,000 ບໍ່? ນ້ອງຂ້ອຍຊິຫິວບໍ່ໄຫວ ບໍ່ຫຍັງດອກ. ອົດເອົາ ອົດເອົາ ແຂງແຮງຢູ່ດອກ. ແຂງແຮງຢູ່ ຜູ້ຫິວກໍໄດ້. ຮະ? ກ້ອງໂຟມເຂົາເຈົ້າຂາຍຢູ່ໃສ? ກ້ອງໂຟມບໍ? ໂຟມທີ່ເອົາໄປໃສ່ປາ. ໂອ້ຍ ໃກ້ໆນີ້ບໍ່ທັນເປັນຫຍັງ ບໍ່ທັນເປັນຫຍັງ. ບໍ່ເປັນຫຍັງ. ເຈົ້າ ເຈົ້າ 50,000 ບໍ່? ໂອເຄ ດີ. ຮະ? ມັນ ນ້ຳບັກເຂືອ ນ້ຳບັກແຂ້ງກໍມີ. ບັກແຂ້ງກໍມີ ເຂືອ ເອົາບັກແຂ້ງຢູ່ຮ້ານນີ້ ເອົາບັກເຂືອຢູ່ຮ້ານນີ້ ເອົາບັກເຂືອແດ່. ເອົາບັກເຂືອ. ກິໂລເທົ່າໃດ? ບັກເຂືອຕົວນີ້ 20 ກັບ 50,000 ມັນຄືກັນເດ້. ເອົາມັນງ່າຍ ຫຼົງເລີຍໆເດ້ເວີຍ. ເອົາມັນງ່າຍ. ສ່ວນຫຼາຍຄົນມາແຕ່ທາງໄກ ມາແຕ່ໂພນໂຮງເນາະ. ບໍ່ຫຼົງດອກ ແຕ່ວ່າຢາກແກ້ງແມ່ຄ້າຊື່ວ່າເພິ່ນຊິຫຼົງບໍ່. ໂອ້ຍ ເພິ່ນນ້ອງຊາຍຂ້ອຍບໍ່ໄຫວແລ້ວ ຂ້ອຍຊິຖື. ນ້ອງຊາຍບໍ່ໄຫວແລ້ວ ຊິຖື. ນີ້ແຫຼະ. ເອົາຂະແຍງໃຫ້ແດ່. ມັດເທົ່າໃດ? ໂອ້ ສະອອນຜັກຂະແຍງເດ້. 5,000. ອັນນີ້ 5,000. ເອົາສາມມັດ. ເອົາໜຶ່ງກໍພໍແລ້ວຕິ ຜັກຂະແຍງ. ເອົາດຽວກໍພໍແລ້ວ. ສອງ ສອງ. ເອົາສອງກໍໄດ້. ເອົາ ຢາກຊ່ອຍແມ່ຄ້ານະ. ເຫັນບໍ່ ເພິ່ນ ເອົາໄປມາຊິເໝົາເບິດຮ້ານ ໃຫ້ເຂົາເມືອເລີຍບໍ່? ເຫັນແມ່ຄ້າງາມແລ້ວ ບໍ່ໄປໃສ ແຕ່ວ່າເພິ່ນມີເຈົ້າຂອງ ເພິ່ນມີເຈົ້າຂອງກໍບໍ່ ເພິ່ນມີເຈົ້າຂອງແລ້ວ. ຢອກຫຼິ້ນຊື່ໆເດີ. ຄັນວ່າເວົ້າຢອກກໍບໍ່ມ່ວນ. ເພິ່ນຢອກຫຼິ້ນຊື່ໆ. ຂອບໃຈເດີ. ໄປ ຂອບໃຈຫຼາຍ ໆ. ທອນເທົ່າໃດນີ້? ປ້າ ທອນ 70,000 ພຸ້ນ. ແມ່ນບໍ່ນີ້? ເກັ່ງເນາະ ຮັບ ໄລ່ ຄາວດຽວ ເກັ່ງເລີຍ ຄັນເງິນ ນີ້ ໄທໂພນໂຮງນີ້ ມີ ເອົານ້ຳກ້ອນມາແຜ່ນ ວາງ ເບຍນ້ຳຂອງມີບໍ່? ມີ ເອົາແກັດໜຶ່ງເລີຍ. ແກັດເທົ່າໃດ? ຂຶ້ນລະ ເບຍນ້ຳຂອງ 340,000 ແລ້ວຫວາ? ໂອ້ຍ ມັນຂຶ້ນໄວແທ້. ບໍ່ມີຊື່ຕໍ່ຂະເຈົ້າ. ບໍ່ແມ່ນ. ເຈົ້າ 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 ນ້ຳກ້ອນ 30 ແມ່ນບໍ່? ເຈົ້າເຮັດເປັນສອງຖົງໄດ້ບໍ່? ຂ້ອຍຊິເອົາໄປເປັນສະຕານະເດີ. ເອົາຖົງລະ 15,000 ເພາະວ່າຊິໄປເປັນສະຕາ. ຂອບໃຈ. ກັບໄລ່ກັບເບຍນ້ຳຂອງເປັນ 370,000 ເນາະ 370,000. ເຈົ້າຂາຍຢາສູບບໍ່? ຢາສູບລາວຫັ້ນແຫຼະ. ຂຽວໆ ໂຕ ຖອກລົງໃສ່ເຕັງໄປເລີຍ. ຖອກນ້ຳກ້ອນໃສ່ກ່ອນບໍ່? ເພິ່ນວ່າຖອກໃສ່ ເອົາໃສ່ ແລ້ວເອົາຜັກໃສ່ເທິງໃສ່ຫວາ? ແນວນັ້ນກໍໄດ້. ກ່ຽວອີກຫວາ? ກ່ຽວອີກຫວາ? ແຕ່ວ່າຕົວນີ້ເຮົາຊິໄປກິນບໍ່? ປາ ປາ ປາຢູ່ລຸ່ມລະຫວ່າງເດີ. ໂອເຄ ຊັ້ນນະ ອັນນີ້ເຮົາໃສ່ຜັກ ນີ້ ເອົາໄປໂລດ ອັນນີ້ ເພື່ອຕ້ອງການ ເອົາລົງ ເອົາລົງ ໂອເຄ ເອົາລົງ ເອົາລົງ. ອາທິດນີ້ບໍ່ແມ່ນທຳມະດາຕົວະ ເພາະວ່າລາວເຮັດເປັນຫຼາຍຢ່າງຢູ່. ອັນນີ້ແມ່ນສ້າງທຸກຢ່າງວ່າຊັ້ນໄດ໋. ລາວ ແປງລົດແປງລາງ ສ້າງຄົນກໍໄດ້. ສ້າງອາຫານການກິນກໍໄດ້. ແມ່ນ. ເຮັດ ເຮັດຄົນອອກລູກເປັນໂຕພຸ້ນຕົວະນີ້. ຍັງວ່າເຮັດກ້ອຍປາ ເຮັດກ້ອຍປາເດ້. ອັນນີ້ບໍ່ແມ່ນ ອັນນີ້ວ່າຊິເຮັດສູດປາກເຊເດ້ ແຕ່ວ່າ ສູດປາກເຊ ເອົາສູດ ບໍ່ແມ່ນ ບໍ່ແມ່ນ ມັນ ອັນນີ້ພາດ ເອົາສູດເຈົ້າຍັງນ້ອຍ ພາດໄປ ພາດໄປ ເພາະວ່າເມຍຂອງສ່ຽວ ໂອ້ ເພິ່ນຊອຍເບິດຕອນເລີຍ ເພິ່ນຊອຍເບິດໜັງເລີຍ ກໍຕ້ອງໄດ້ລວກມານີ້ ຕ້ອງໄດ້ລວກ ເພິ່ນເຮັດກ່ອນແລ້ວ ກໍບໍ່ເປັນຫຍັງ ກໍຊິເຮັດສົມ ສົ່ງມາເລີຍ ເພາະວ່າເພິ່ນ ອັນນີ້ສູດສະຫວັນນະເຂດນີ້ ແຕ່ເຮົາຍັງມີໜັງຕິດຢູ່ ເຮັດແມ່ນ ມີໜັງຕິດຢູ່ ຕ້ອງເອົາໄປລວກນ້ອງ ຕ້ອງເອົາໄປລວກກ່ອນ. ລວກຫວາ? ແມ່ນ ຄັນບໍ່ລວກໜັງມັນຕ້ອງຄາວເນາະ ໜັງປາມັນຄາວຢູ່ແລ້ວ ແຕ່ເຮົາຄັ້ນບັກນາວກໍຈັ່ງໄປລວກ. ແຕ່ບໍ່ເປັນຫຍັງ ກໍລືມບອກເພິ່ນວ່າເອົາແຕ່ຊີ້ນມັນເດີ. ເອົ້າ ໃຫ້ບອກ ນຶກວ່າອີນາງນັ້ນເອົາແຕ່ຊີ້ນໃຫ້ເຮົາແມ່ນບໍ່? ເພາະວ່າເພິ່ນຂົ້ວມາແລ້ວ ເຮົາກໍເລີຍ ໂອ້ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ໄດ້ເອົາ ບໍ່ແມ່ນຄວາມຜິດຂອງລາວເດີ ຄວາມຜິດຂອງພວກຜູ້ນັ້ນເອງ ໄປນັ່ງກິນເຫຼົ້າຢູ່ມັນ. ອັນນີ້ມີເມຍສ່ຽວຂ້ອຍເດີນີ້ ບຶດດຽວປູກ ບໍ່ຮອດອັນ 6 ເດືອນ. ໂອ້ຍ ປູກຢູ່ອັນ ໂອ້ຍ ມັນຊິໄປເອົາບໍ່ ຄັນບໍ່ງາມ ບໍ່ມັກຄົນງາມ ປູກສາມສີ່ຕົ້ນນີ້ເອົາ ມັນເປັນດອກເປັນໝາກ ມັນ ໃສ່ນ້ຳບັກນາວຈົນເບິດ. ນີ້ ຍ້າຍມາໂຮມຕົວນີ້ຄັກ. ໂອ້ 12 ໜ່ວຍພີ່ນ້ອງ ບໍ່ໄດ້ຍາກນະ ຕ້ອງຂາຍບໍ່ ຂາວ ໂອ້ ຂາວຈັດເລີຍ ແຕ່ວ່າຕ້ອງໄປລວກໜ້ອຍໜຶ່ງໃຫ້ມັນ ຢ້ານມັນຄາໜັງມັນນະ. ແປວ່າເຮົາຊິໄດ້ລອງສີມືຂອງອ້າຍເພັດ ປົກກະຕິແລ້ວເຮົາຊິບໍ່ກິນກ້ອຍປາ ມື້ນີ້ເຮົາຊິ ບໍ່ຜິດພາດ ແຕ່ວ່າຢ່າ ເພາະວ່າເຮົາ ຄັນຄົນເຮັດມັນກະຕ່າງຄົນເນາະ. ແມ່ນ ຄົນຕ່າງກັນ ຕ່າງ ຄົນ ຄົນຕ່າງຄົນ ຕ່າງຄົນ ຄົນກົ້ນຕ່າງກັນພີ່ນ້ອງ. ແມ່ນແຫຼະ ນ້ຳນີ້ຍາມອັນເດືອນ 9 ເດືອນ 10 ດັງເລີຍວັນນີ້ເຈົ້າ ແມ່ຄົວຊິດີ ໄປ ຊິດັງ ຊິດັງ ແນມໜ້າໄປນີ້ ດັງ ອັນເກືອບ 2 ແມັດ ດັງ ຍາມດຽວ ດຽວນີ້ຢ້ານ 3 ແມັດນີ້ ຝົນຕົກຕື່ມ ມັນ 6 ແມັດເດີ 6 ແມັດ 7 ແມັດ. ສະຫວັນກັນເອງ ນ້ຳບໍ່ໄດ້ເໝັນໄດ້ຫຍັງ ສະຫວັນກັນເອງ. ສະບາຍດີພໍ່ແມ່ພີ່ນ້ອງ ຕອນນີ້ກະບັນຍາກາດກະປະມານ 7 ໂມງ 10 ນາທີ ເຢັນສະບາຍແລ້ວ. ເຢັນສະບາຍຊາວນາ ເຢັນສະບາຍຊາວນາ. ອັນນີ້ຝີມືຂ້ອຍເດີນີ້. ນີ້ແຫຼະ ກ້ອຍປາ ອັນ ກ້ອຍປານິນ ຕຳບັກຫຸ່ງໃສ່ ຕຳບັກຖົ່ວໃສ່ ເບຍ ເອົາຈອກຊະສ່ຽວ ເກືອບໝົດມື້ມາມື້ນີ້ມາເນາະ. ແມ່ນ ມື້ນີ້ມາ ໄດ້ຍິນສ່ຽວຍ້ອງວ່າສ່ຽວມຶງເຮັດກິນແຊບ. ຮູ້ຈັກຢູ່ມັນຍ້ອງ ສັກເຮັດ ເອົາສຸດສີມື ສຸດທ້າຍ ແຊບ ສຸດທ້າຍກໍອາຫານການກິນເຮົາແລ້ວແລ້ວ ແຊບ ສີມືອ້າຍເພັດ ເປັນຮັກເປັນແພງກໍໄດ້ຊົມເດີ ອ້າຍເພັດ ກະທານສີສຸເຫຼົາ ແລ້ວກໍມີອາຫານມື້ນີ້ກໍມີປີ້ງປາໂຕບັກໃຫຍ່ ສາລະພັດພີ່ນ້ອງ ທຸກຢ່າງ ມີພັນປາ ຫຼືວ່າກ້ອຍປາ ໄດ້ສ່ຽວໃໝ່ ຢາກກິນກໍ ມັກໄດ້ກິນໄປເລີຍ. ນີ້ກະໂດນ ກະໂດນ ກະໂດນໂຄກເດີພີ່ນ້ອງ. ພວກເຮົາສາມຄົນກໍໄປຕະຫຼາດຕະຫຼີ ມື້ນີ້ກໍຊື້ມາພ້ອມ. ແມ່ນ ມີຕຳບັກຖົ່ວ ນ້ອງຊາຍ ອັນນີ້ຕຳບັກຖົ່ວ ນ້ອງຊາຍເຂົາ ຂະໜາດບໍ່ມີແຂ້ວຍັງກິນ. ບໍ່ມີງາ ບໍ່ມີງາ ສຸດຍອດ. ຢ່າລືມຕຳບັກຖົ່ວເດີ ຢ່າລືມຜັກນາງຕູ້ເດີ ເພາະວ່າຜັກນາງຕູ້ນີ້ໃສ່ກັບຕຳບັກຖົ່ວສຸດຍອດ. ແລ້ວມັນຂຶ້ນກັບຄົນຕຳອີກໄດ້ ໃຜຕຳອີກບາດນີ້ ແນ່. ຄັນມີແຂ້ວແຊບກວ່ານີ້. ນີ້ເດີ ອັນນັ້ນອາສົມເດີ ເພິ່ນກໍມາຕັ້ງຫຼັກຕັ້ງຖານຢູ່ນີ້ ເພິ່ນມາຕາມຫຼັງ. ນີ້ເຈົ້າພາບ ເຈົ້າພາບ ເຈົ້າພາບນີ້ບໍລິການດີເດ້ ຂອບໃຈຫຼາຍເດີເຈົ້າພາບເດີ ເຈົ້າພາບຈົ່ງຈະເລີນ. ລຽບຮ້ອຍ Channel ລຽບຮ້ອຍ Channel ເດີ. ກະອາຫານເຮົາກະມີແຕ່ຂອງແຊບໆ ມີຫຼາຍຢູ່ພຸ້ນ ຢູ່ຫຼັງພຸ້ນ ແຕ່ວ່າ ຍັງຫຼາຍອີກ ຍັງຕົ້ມ ເດ້ນີ້ ຫຼາຍໆອີກ ຍັງຕົ້ມ ຍັງຕົ້ມອີກເດ້ເນາະ. ຕົ້ມໂຄດແຊບ ຍັງຕົ້ມ ເປັນກຳລັງໃຈ ເຊຍເປັນກຳລັງໃຈໃຫ້ນ້ອງຊາຍຂ້ອຍເດີ ລຽບຮ້ອຍພີ່ນ້ອງ Channel ຄົນກໍຮູບຫຼໍ່ຄໍກົມ. ແມ່ນໆ ຂອບໃຈຫຼາຍໆ ຂອບໃຈຫຼາຍໆ ຮູບຫຼໍ່. ແລ້ວບັດນີ້ ຈັກຫຼໍ່ບໍ່ຫຼໍ່ ຍາມອາບນ້ຳນີ້ ໂອ້ຍ ຈົນຍ້ອຍ. ແມ່ນໆ ແລ້ວບັດນີ້ນະ ສຸດທ້າຍ ແມ່ສ່ຽວສຳລີໃນແມ່ໂຕກໍໄດ້. ສຸດ ຝາກໄປຫານາງຄຳເດີ. ເອົາ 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 ເນາະ ສຳລີກໍເປັນຂຶ້ນຟ້າສວງສະຫວັນໄປແລ້ວ ກໍບໍ່ເປັນຫຍັງ ຜູ້ໃດໄປກ່ອນໄປລຸນບໍ່ສຳຄັນ. ເສຍໃຈນຳ ທັງເບິດນີ້ຊິໄປທັງເບິດນັ້ນນະ. ເສຍໃຈນຳ ໄປຊ້າໄປໄວ. ເອົາ ແກງສົ້ມກໍມາບັດນີ້. ແກງໃສ່ກາງຄື ຢ່າລືມເດີ ເພາະວ່າຊ່ອງຂອງອ້າຍເພັດກຳລັງຊິມານີ້ນະ ກຳລັງຊິອອກມາ ພະຍາຍາມຕິດຕາມເດີ. ເອົາ ຂອບໃຈຫຼາຍໆເດີ ທີ່ວ່າພີ່ນ້ອງເຂົ້າມາຮັບຊົມວິດີໂອຂອງເຮົາ ຂອບໃຈຫຼາຍໆ.